ສະບາຍດີທຸກໆທ່ານ, ທີ່ນີ້ຈຳປາເມືອງລາວ ອອກອາກາດໃຫ້ທ່ານຟັງທຸກໆວັນສຸກສຸດສັບປະດາ. ສັນຍາເນລະຄຸນທີ່ທ່ານກຳລັງໃຫ້ກຽດຕິດຕາມຮັບຟັງຢູ່ນີ້ ແມ່ນຕອນທີ 5. ສັນຍາເນລະຄຸນ ໄກສອນ ພາມວັນດົງ ເດືອນກໍລະກະດາ 1977 ແມ່ນອັນຕະລາຍຮ້າຍກາດ ເຖິງຂັ້ນນຳປະເທດຊາດເຂົ້າສູ່ຖະໜົນລາດຢາງທີ່ມີເຫວມໍລະນະຢູ່ປາຍຖະໜົນ. ຫວຽດນາມເໜືອເຄີຍຫຼອກໃຫ້ໄກສອນ ພົມວິຫານ ເຂົ້າຮ່ວມໃນອົງການສາມຊາດອິນໂດຈີນ ອັນມີຂະເໝນ, ລາວ ແລະ ຫວຽດນາມ ບົນຄຳຂວັນອາບຢາເບື່ອວ່າ ເພື່ອຊ່ວຍເຫຼືອເຊິ່ງກັນແລະກັນ, ອ້າງວ່າເອກະລາດຂອງຫວຽດນາມນັ້ນໄດ້ພົວພັນກັນກັບເອກະລາດຂອງຊົນຊາດລາວ ແລະ ມັນມີຄວາມຈຳເປັນຈະຕ້ອງຕໍ່ສູ້ຮ່ວມກັນ. ບົນຄຳຂວັນທີ່ວ່າ ສາມັກຄີລາວຫວຽດອ້າຍນ້ອງ ແລະ ເຂົ້າເມັດຫັກ ຜັກເສັ້ນດຽວກໍບິແບ່ງກັນກິນ. ຫວຽດນາມເໜືອສັນຍາວ່າຈະອອກຄ່າໃຊ້ຈ່າຍ ແລະ ຄ່າບໍລິການທັງໝົດທຸກຢ່າງຟຣີ, ບໍ່ມີການຄິດມູນຄ່າ ແລະ ກັບມາທວງໜີ້ສົງຄາມໃນພາຍຫຼັງ. ແຕ່ເມື່ອສົງຄາມສິ້ນສຸດລົງແລ້ວ, ໄກສອນ ພົມວິຫານ ກັບຕັດແບ່ງດິນລາວຕາມຊາຍແດນສອງປະເທດໃຊ້ໜີ້ຫວຽດນາມ ແທນເງິນສົດທີ່ໄກສອນບໍ່ມີປັນຍາຫາມາໃຫ້ແກ່ຫວຽດນາມ. ທີ່ໄກສອນ ພົມວິຫານ ນຳເອົາຊາວຫວຽດນາມຈຳນວນ 3,500,000 ຄົນ ເຂົ້າມາຍາດທີ່ຢູ່ທີ່ກິນໃນປະເທດລາວ ກໍແມ່ນການໃຊ້ໜີ້ສົງຄາມແລກອຳນາດຊະນິດໜຶ່ງຂອງໄກສອນ ພົມວິຫານ. ພາຍຫຼັງທີ່ຫວຽດນາມໄດ້ບັນລຸສັນຍາມິດຕະພາບພິເສດລາວຫວຽດ ເດືອນກໍລະກະດາ 1977 ແລ້ວ, ນອກຈາກທີ່ຫວຽດນາມໄດ້ສົ່ງພວກທີ່ເຂົາເອີ້ນວ່າທີ່ປຶກສາພິເສດເຂົ້າໄປປະຈຳຢູ່ຕາມກະຊວງທະບວງກົມຕ່າງໆຂອງລັດຖະບານລາວແລ້ວ, ຫວຽດນາມຍັງຈັດສົ່ງຄະນະຜູ້ແທນຂັ້ນສູນກາງ ແລະ ຂັ້ນແຂວງຂອງຫວຽດນາມມາເຊັນສັນຍາທີ່ພວກເຂົາຫຼອກພັກລັດວ່າ ແມ່ນການເຊັນສັນຍາແຮກສ່ຽວແຕ່ຂັ້ນລັດຖະບານຈົນເຖິງຂັ້ນແຂວງ ເພື່ອໃຫ້ເປັນປະເທດສ່ຽວ ແລະ ແຂວງສ່ຽວລະຫວ່າງລາວກັບຫວຽດນາມ. ມັນກໍແມ່ນກົນອຸບາຍທີ່ງ່າຍໆ ແຕ່ຊ້ຳພັດມືດມົນສຳລັບພວກຄົນທໍລະພີ, ຄົນທໍລະລາດ ທີ່ບໍ່ຮູ້ແມ່ນກະທັ່ງກົນອຸບາຍກືນຊາດຂອງຫວຽດນາມ. ເພາະພາຍຫຼັງທີ່ເຊັນສັນຍາແຮກສ່ຽວແລ້ວ, ພວກຫວຽດນາມກໍສັ່ງສ່ຽວແຮກ ທີ່ພວກເຂົາອຸປະໂລກເວົ້າວ່າສ່ຽວຮັກສ່ຽວແພງ ເຂົ້າມາປະຈຳຢູ່ຕາມກະຊວງ ແລະ ສູນກາງ ຕາມທີ່ວ່າການແຂວງຕ່າງໆທົ່ວປະເທດລາວ. ແລະ ຕໍ່ຈາກນັ້ນການປະຕິບັດວຽກງານຕ່າງໆປະຈຳແຂວງ ຈະເປັນຊະນິດໃດກໍຕາມ, ກໍຈະຕ້ອງໃຫ້ສ່ຽວຫວຽດນາມທີ່ນັ່ງຢູ່ໃກ້ໆກັນນັ້ນຮູ້ເຫັນນຳ, ໃຫ້ສ່ຽວເຊັນນຳ. ສຳຄັນແມ່ນໃຫ້ສ່ຽວເຫັນດີເສຍກ່ອນຈຶ່ງເຮັດໄດ້. ຖ້າບໍ່ໃຫ້ເວົ້າວ່າເປັນເມືອງຂຶ້ນແບບໃໝ່ຂອງຈັກກະພັດຫວຽດນາມ, ກໍຄົງບໍ່ມີສັບອື່ນໃນພາສາລາວມາເວົ້າແທນອີກ. ສະຫາຍລືມໝາກຄ້ຽວຕົ້ນດຽວຫ່ຽວສູງ, ບໍ່ຫຍຸ້ງວົນປູນຂາວແມ່ສະຫາຍທີ່ເຄີຍແຕ້ມ, ແຖມຕື່ມລືມຢາເສັ້ນເປືອກຫຳເອົາເມືອງພໍ່, ສະຫາຍແລ່ນພໍ່ວໍ ຍໍມ້ວນໃຫ້ແກ່ເຂົາ. ຫວຽດນາມຍັງຂຽນປະຫວັດສາດປອມໆ ມາຫຼອກພວກລາວຫຼົງຊາດວ່າ ຫວຽດນາມກັບລາວເຄີຍເປັນຍາດພີ່ນ້ອງກັນມາແຕ່ດຶກດຳບັນ. ມັນເປັນເລື່ອງຕະຫຼົກຂຳຂັນທີ່ຄົນລາວຈຳນວນໜຶ່ງໄປເຊື່ອເຂົາ ຍ້ອນບໍ່ຍອມອ່ານປະຫວັດສາດຂອງຊາດຕົນເອງ. ໃນປະຫວັດສາດລາວທີ່ແທ້ຈິງຂຽນໄວ້ວ່າ ລາວແປວ່າໃຫຍ່ ທີ່ເຄີຍຈະເລີນຮຸ່ງເຮືອງເໝືອນເດືອນດາວໃນທີ່ຜ່ານມາ. ມີພາສາ, ມີວັດທະນະທຳ, ມີຕົວໜັງສື ແລະ ຮີດຄອງພ້ອມເອກະລາດຂອງຕົນເອງ. ຄົນລາວໃນສະໄໝກ່ອນ ແລະ ສະໄໝນີ້ມີນິໄສອ່ອນນ້ອມສຸດຈະລິດ. ຫາກທ່ານຈະຄິດຄືນຄາວຫຼັງໄປເມື່ອ 1000 ກວ່າປີກ່ອນໜ້ານີ້, ບໍ່ມີຊື່ຄຳວ່າຫວຽດນາມ. ພວກເຂົາແມ່ນຊົນຊາດທີ່ຊື່ວ່າ ກິ່ງເມືອງ. ໃນຕໍ່ມາກໍປ່ຽນເປັນກາວ ແລະ ພຽນໃນໂອກາດຕໍ່ມາກໍເປັນດາຍຫວຽດ. ໃນຫຼາຍສະຕະວັດຕໍ່ມາ, ຄຳວ່າກາວໄດ້ພ້ຽນມາເປັນຄຳວ່າແກວ. ພວກແກວ ຫຼື ພວກກາວ ເວົ້າພາສາຫວຽດເມືອງ, ອາໄສພາສາຈີນເປັນພາສາປະຈຳຊາດ, ມີວັດທະນະທຳຈີນຫຼົງເຫຼືອຢູ່ໃນຫວຽດນາມຈົນເທົ່າທຸກວັນນີ້, ເພາະເຄີຍເປັນເມືອງຂຶ້ນຂອງຈີນມາ 1000 ກວ່າປີ. ຈົນເຖິງສະຕະວັດທີ 19 ຈຶ່ງມີຄຸນພໍ່ສອນສາສະໜາຄາໂທລິກຊາວຝຣັ່ງເສດຜູ້ໜຶ່ງ ແຕ່ງຕົວໜັງສືໃໝ່ໃຫ້ ໂດຍກ່າຍລອກອອກໄປຈາກພາສາຝຣັ່ງເສດທັງໝົດ, ແລ້ວຄົນຫວຽດນາມຈຶ່ງພາກັນເອີ້ນມັນວ່າ ຕົວອັກສອນກົກເຫິ້ງ. ສ່ວນນິໄສພວກກາວໃນອະດີດນັ້ນເປັນຄົນພານ, ມັກລັກໂລບເອົາຂອງຜູ້ອື່ນມາເປັນຂອງຕົນເອງສະເໝີ. ແລະ ເມື່ອຮູ້ເຫດຜົນດັ່ງກ່າວນີ້ແລ້ວ, ຄົນລາວຈະໄປຫຼົງເຊື່ອວິທີໃດວ່າເຄີຍເປັນຍາດພີ່ນ້ອງເຊື້ອສາຍອັນດຽວກັນກັບຄົນຫວຽດນາມ? ສັນຍາລັກມິດຕະພາບພິເສດລາວ-ຫວຽດ ເດືອນກໍລະກະດາ 1977 ເປັນຄວາມລັບມາຈົນເຖິງວັນທີ 21 ທັນວາ 1992 ກໍຄືວັນທີ່ໄກສອນ ພົມວິຫານ ເຖິງແກ່ມໍລະນະກຳໃນນະຄອນວຽງຈັນ. ສັນຍາລັກພິເສດດັ່ງກ່າວນີ້ບໍ່ມີຕົວຕົນ, ແຕ່ມີອິດທິພົນທຳລາຍລາວໃຫ້ກ້າວສູ່ຄວາມເສຍຊາດໃນອະນາຄົດ. ເພາະມັນເປັນສັນຍາທີ່ມີລັກສະນະພິເສດເກີນໄປ, ຈົນຮ່າໂນ້ຍວາງລະບົບການປົກຄອງໃຫ້ພາກລັດຄ້າຍກັບວ່າເປັນແຂວງໜຶ່ງຂອງເຂົາເອງ. ສັນຍາເນລະຄຸນສະບັບນັ້ນເປັນພຽງສັນຍາທີ່ຜູກພັນ ແລະ ແສນເອກະເທດສ່ວນຕົວ ລະຫວ່າງໄກສອນ ພົມວິຫານ ກັບ ພາມວັນດົງ ພຽງສອງຄົນເທົ່ານັ້ນ. ມັນຈຶ່ງກາຍມາເປັນສັນຍາຖະໜົນມໍລະນະສຳລັບຊາດລາວ ມຸ່ງສູ່ການອະວະສານໄດ້ງ່າຍໆ. ອັນວ່າເຊື້ອໝາກຕ້ອງໃສຊິຫຼົ່ນໄກກົກ, ຕົກປຸກລົງດອນໃດກໍປົ່ງໃບດອນນັ້ນ. ຄົນພານຫຼົກເອົາເບ້ຍແນວນາມໝາກຕ້ອງອ່ອນ, ຮຸບຫອບຫຼົບແລ່ນຈ້ອນ ໄປປ້ອນປ່ອນໃຫ້ເຂົາ. ສັນຍາເນລະຄຸນໄດ້ເຮັດໃຫ້ຊາດລາວຖະຫຼຳເລິກ ແລະ ໂດດດິ່ງສູ່ໂສກນາດຕະກຳລວມໝູ່, ກໍຄືສູນເສຍຄວາມເປັນຊາດ. ຫາກຕາບໃດທີ່ພວກຜູ້ນຳຄອມມູນິດໃນລາວຍັງອະນຸຍາດໃຫ້ຫວຽດນາມກຳອຳນາດທາງການເມືອງຂອງພວກຕົນຢູ່ຕໍ່ໄປ. ຜົນສະທ້ອນຈາກສັນຍາເນລະຄຸນເດືອນກໍລະກະດາ 1977 ໄດ້ເຮັດໃຫ້ພວກຜູ້ນຳຄອມມູນິດໃນລາວແຕ່ລະສະໄໝຕ້ອງຈົມແຈບຢູ່ແຕ່ກັບຄວາມຫຼອກລວງ ທີ່ຖືກກົດດັນ ແລະ ຂົ່ມຂູ່ຈາກຮ່າໂນ້ຍ. ແລ້ວພວກຜູ້ນຳໃນລາວກໍຕ່າວມາຫຼອກລວງປະຊາກອນລາວຕື່ມຕໍ່ອີກ, ຈົນຊາດລາວໄດ້ຮັບຄວາມມົວໝອງທາງເສດຖະກິດ, ຕິດໜີ້ທະນາຄານໂລກຫຼາຍຮ້ອຍລ້ານໂດລາ. ໃນຂະນະດຽວກັນທີ່ລູກລາວຫຼານລາວບໍ່ໄດ້ຮັບການສຶກສາ, ບໍ່ໄດ້ຮ່ຳຮຽນສົມໃຈທີ່ຕົນເອງຢາກຮຽນ, ຍ້ອນຖືກກົດດັນຈາກຖານະ ແລະ ສົມບັດ ເພື່ອມາຈ້າງຄ່າຮຽນທີ່ລາຄາແພງໆ. ພວກເຂົາຈຶ່ງໄດ້ປ່ຽນທາດມາເປັນຄົນເສເພ ຕາມແຜນການກືນຊາດຂອງຫວຽດນາມ. ການປຸ້ນສະດົມຊິງຊັບກໍນັບມື້ຫຼາຍຂຶ້ນ, ການຄ້າຂາຍຂອງເຖື່ອນຜິດກົດໝາຍລະເບີດໃຫຍ່ໃນປະເທດລາວ. ພວກອາຈານສອນຢູ່ຕາມໂຮງຮຽນ ແລະ ພະນັກງານຕາມສຳນັກງານຂັ້ນແຂວງບໍ່ໄດ້ຮັບເງິນເດືອນສະໝ່ຳສະເໝີ ແລະ ຖືກຜັກດັນໃຫ້ຫາກຸ້ມຕົນເອງ. ພວກເຂົາຈຶ່ງປິດໂຮງຮຽນຕາມໃຈຊອບຂອງພວກເຂົາເອງ ໂດຍພາກລັດບໍ່ໄດ້ສົນໃຈແກ້ໄຂ. ແລ້ວໃນຄຳຂວັນອາບເຄືອເຂົາຫໍທີ່ວ່າ ການສຶກສາໄປກ່ອນກ້າວໜຶ່ງນັ້ນ, ມັນຈຶ່ງກາຍມາເປັນຄຳຂວັນການສຶກສາຖອຍຫຼັງໄປອີກ 100 ກ້າວແບບອັດຕະໂນມັດ. ລູກລາວຫຼານລາວທີ່ຮັກຊາດລາວ ຄວນພາກັນຄິດໃຫ້ດີອີກວ່າ ໃນເມື່ອຊາດຂາດສັນຕິແລ້ວ, ຊາດຈະມີສັນຕິພາບໃນບ່ອນໃດ? ຕາບໃດທີ່ຍັງມີນັກການເມືອງຫວຽດນາມເໜືອ ຄອຍຊີ້ນິ້ວມືສັ່ງການຢູ່ຕາມກະຊວງທະບວງກົມຂອງລັດຖະບານລາວ, ແລ້ວຊາດລາວຂອງລູກຫຼານຈະມີເອກະລາດສົມບູນຄືແນວນັ້ນບໍ່? ລູກຫຼານລາວຍັງຂາດປະຊາທິປະໄຕໃນການປາກເວົ້າ, ໃນການຂີດຂຽນ ແລະ ບໍ່ມີສິດສະແດງຄວາມຄິດເຫັນທາງການເມືອງ ເພື່ອປະກອບສ່ວນເຂົ້າໃນການສ້າງສາພັດທະນາປະເທດຊາດຢ່າງເຕັມສ່ວນ ສົມຄຳວ່າປະຊາທິປະໄຕນັ້ນ. ແລະ ພວກລູກຫຼານຍັງເຊື່ອວ່າຕົນເອງມີປະຊາທິປະໄຕຮອບດ້ານແລ້ວຊັ້ນບໍ? ພວກຜູ້ນຳຄອມມູນິດຫຼອກລວງພວກລູກຫຼານທຸກລົມຫາຍໃຈຂອງພວກເຂົາເຈົ້າໃນທຸກໆວັນ. ຮອຍຊົ່ວເພິ່ນກ່າວໄວ້ ອະໄພໂທດກັນສະເໝີ, ແຫນເຫີໄປເປັນໂຈນ ຂົ່ມເຫງປະຊາເຊື້ອ, ໂທດທ່ານເຫຼືອອະໄພໃຫ້ ນັ້ນໄປບໍ່ຫວິດດອກ, ຫຼອກທໍ່ໃດຫຼອກແລ້ວ ຮອຍແປ້ວຊິສະໜອງ. ລູກລາວຫຼານລາວທີ່ຢູ່ໃນນະຄອນວຽງຈັນ ຍ່າງກາຍໜ້າສະພາປະຊາຊົນ ແລະ ທີ່ທຳງານຂອງລັດຖະບານລາວທຸກເຊົ້າທຸກແລງ. ແມ່ນແຕ່ຜູ້ເຮັດການຢູ່ໃນກະຊວງຕ່າງໆ ກໍບໍ່ມີໃຜຮູ້ວ່າ ຄົນໃນພັກລັດທີ່ທ່ານເຄີຍເອີ້ນວ່າສະຫາຍນັ້ນ ຈົນວັນນີ້ປ່ຽນຊື່ມາວ່າທ່ານ ຫຼື ພະນະທ່ານ ມີເງິນເດືອນສູງຂະໜາດໃດ ແລະ ສໍ້ໂກງປະເທດຊາດຄືແນວໃດແດ່? ປະທານປະເທດຂອງລາວໄດ້ຮັບເງິນເດືອນເດືອນລະ 8 ລ້ານກີບ, ໃຫ້ເງິນພິເສດໃຊ້ຈ່າຍສ່ວນຕົວອີກ 3 ລ້ານກີບ. ກຳມະການກົມການເມືອງຜູ້ໜຶ່ງໄດ້ເງິນເດືອນເທົ່າກັນກັບປະທານປະເທດ ຄື 8 ລ້ານກີບ, ມີເງິນພິເສດໃຫ້ໄປຈ່າຍເມືອງອຸດອນ 1 ລ້ານກີບ, ມີເຮືອນໃຫ້ຢູ່ອີກສາມຫຼັງເລືອກເອົາເອງ, ໃຫ້ລົດປະຈຳຕຳແໜ່ງຄັນໜຶ່ງ, ໃຫ້ລົດຮັບໃຊ້ຍາແມ່ໃນຄອບຄົວອີກຄັນໜຶ່ງ ແລະ ລົດອີກຄັນໜຶ່ງສຳລັບບໍລິການທົ່ວໄປ ເຊັ່ນ ໃຫ້ຄົນໃຊ້ໄປຈ່າຍຕະຫຼາດ ຫຼື ຮັບສົ່ງທະຫານຕຳຫຼວດມາຍາມບ້ານເຮືອນ. ສ່ວນເຂົ້າສານ ແລະ ນ້ຳມັນລົດໄດ້ຟຣີຈາກລັດຖະບານ. ຍາແມ່ລັດຖະມົນຕີຂອງພັກລັດຕ້ອງນັ່ງຍົນປີກຕັດໄປຊື້ເຄື່ອງກິນຢູ່ທີ່ຕະຫຼາດອຸດອນ, ໃນຂະນະທີ່ລູກລາວຫຼານລາວຜູ້ເຮັດວຽກໃຫ້ພັກລັດແທບຕາຍນັ້ນ ພາກັນນັ່ງນ້ຳລາຍຕົກທ້ອງເພາະຄວາມອຶດຫິວ. ສະນັ້ນໃນຄຳຂວັນທີ່ວ່າ ເອກະພາບ ແລະ ວັດທະນາຖາວອນນັ້ນ ມັນມີຢູ່ໃສແດ່ໃນປະເທດລາວ? ຄຳໄຕ ສີພັນດອນ ປະທານປະເທດເບ້ຍບຳນານ ມີເງິນຝາກໃນທະນາຄານສະວິດເຊີແລນ, ໃນທະນາຄານອົດສະຕຣາລີຍ, ໃນທະນາຄານທີ່ປະເທດໄທ ລວມທັງໝົດເຖິງ 221 ລ້ານໂດລາ. ຟັງອີກເທື່ອໜຶ່ງ 221 ລ້ານໂດລາ. ແຕ່ບໍ່ແມ່ນ 221 ລ້ານກີບ. ມັນແມ່ນເງິນສໍ້ລາດບັງຫຼວງມາຈາກງົບປະມານຂອງຊາດ, ກໍຄືເງິນຂອງພວກລູກຫຼານລາວນັ້ນເອງ. ເວລາຂອງລາຍການໝົດລົງພໍດີ, ຂໍພົບກັນໃໝ່ໃນວັນສຸກສຸດສັບປະດາໜ້າ. ສຳລັບອາທິດນີ້ ຂໍອວຍພອນໃຫ້ທຸກໆທ່ານ ຈົ່ງມີສຸຂະພາບແຂງແຮງຕະຫຼອດປີໃໝ່. ສະບາຍດີ.